ໂອ້ ໄປຫາບອີກນີ້ ເພິ່ນຍັງຊິໄປອີກ ໄປຫາບອີກບໍ່? ເອົາຢູ່ນ້ຳຫຍັງ ນ້ຳນ້ອຍ. ນີ້ພີ່ນ້ອງ ດຽວຊິພາໄປເບິ່ງ ນີ້ຄືນ້ອງເພິ່ນນີ້ຖືພາ 8 ເດືອນພຸ້ນລະ. 9 ເດືອນ. 9 ເດືອນແລ້ວ. ໂດຍ ເດືອນຄອງ ຕອນນີ້ເດືອນຄອງເນາະ. ໃນເມື່ອຮອດເດືອນຄອງແລ້ວນີ້ ຄືອັນນີ້ເປັນຜົວ ແລ້ວກະຊິປຸກຕູບໄວ້ແມ່ນບໍ່? ປຸກຕູບໄວ້ຢູ່ຫັ້ນ ດຽວພາອ້າຍໄປເບິ່ງ. ຢູ່ທັງຜົວທັງເມຍ. ຢູ່ທັງຜົວທັງເມຍກໍໄດ້. ໂດຍ ທັງຜົວກໍນອນຢູ່ນີ້ເນາະ. ໂດຍ ຈຸດນີ້ນີ້ຊິເປັນບ່ອນນອນນີ້ ແລະ ຈຸດໂຕທີ່ເປັນຂີ້ດິນຫັ້ນ ເພິ່ນກໍດັງໄຟໄວ້. ບັນຍາກາດທາງດ້ານພູເຂົາຂອງບ້ານມະກາພີ່ນ້ອງ. ຢູ່ທາງດ້ານພຸ້ນກະຊິເປັນສາຍນ້ຳນ້ອຍໄຫຼຜ່ານ ເຊິ່ງເປັນສາຍນ້ຳຫຼັກທີ່ຫຼໍ່ລ້ຽງຊີວິດຂອງຊາວບ້ານບ້ານມະກາ. ບ້ານມະກາກໍເປັນຊົນເຜົ່າຕຣີເນາະ ເປັນຊົນເຜົ່າຕຣີ ຫຼືວ່າເວົ້າພາສາຂ່າ ເຊິ່ງມີບ້ານດຽວຢູ່ໃນເມືອງນາກາຍເຮົາທີ່ໃຊ້ພາສານີ້ ແລ້ວກະພາສາມະກອງທົ່ວໄປນີ້ຄືບໍ່ຮູ້ເລື່ອງກັນເລີຍລະ ເວົ້າກັນບໍ່ຮູ້ເລື່ອງເລີຍ. ເຊົ້ານີ້ທີ່ບ້ານມະກາ ທັກທາຍສະບາຍດີເນາະ ກັບບ່າວເຕັກຄຳນາກາຍ ຢູ່ທີ່ບ້ານມະກາ. ກໍຖືວ່າເປັນມື້ທີສອງທີ່ພວກເຮົາຢູ່ບ້ານມະກາ. ບ້ານມະການີ້ກໍຈະແບ່ງອອກເປັນສາມຄຸ້ມເນາະພີ່ນ້ອງ ຄຸ້ມໃຕ້ ຄຸ້ມກາງ ແລ້ວກະຄຸ້ມເໜືອ. ເຊິ່ງມື້ວານນີ້ພວກເຮົາໄປຄຸ້ມເໜືອມາ ມື້ນີ້ພວກເຮົາມາເລາະຄຸ້ມໃຕ້ເບິ່ງເນາະ. ຈັ່ງໃດກໍດຽວເຮົາເລາະເບິ່ງພີ່ນ້ອງ ບັນຍາກາດຍາມເຊົ້າໆຂອງພີ່ນ້ອງບ້ານມະກາ ບ້ານມະກາກາງ. ເປັນບ້ານມະການີ້ກະ ບ້ານມະກາກໍເປັນຊົນເຜົ່າກຣີ ເວົ້າພາສາແບບໄທຂ່າປະມານນັ້ນ ຕາມທີ່ເພິ່ນເວົ້າກັນຟັງເນາະ. ຢູ່ນີ້ນີ້ບໍ່ມີໄຟຟ້າ ສັນຍານອິນເຕີເນັດນີ້ບໍ່ມີເລີຍ. ສ່ວນໃຫຍ່ເພິ່ນກໍຊິໃຊ້ໄຟໂຊລາເຊວ. ກໍຍັງມີຫຼາຍເຮືອນທີ່ເພິ່ນກໍປຸກເຮືອນເປັນເຮືອນໄມ້ແໜ້ນໜາຖາວອນຢູ່ໃດ໋. ໂອ້ ໂຕເປັດຫຼາຍແທ້. ວ້າ ມີແຕ່ໂຕໃຫຍ່ໆ. ຕື່ນເຊົ້າມາເພິ່ນກໍຈະເກືອເປັດ ເກືອໝູ. ມີແຕ່ໂຕໃຫຍ່ ເປັດເພິ່ນ. ຂາຍຢູ່ບໍ່ເປັດນີ້ກະ? ບໍ່ຂາຍ ລ້ຽງໄວ້ ລ້ຽງໄວ້ກິນບໍ່? ກິນຢູ່ເຮືອນເຮົາເອງເນາະ. ບໍ່ຂາຍເດ້. ມາແຖວນີ້ນີ້ມີເງິນກໍບໍ່ໄດ້ກິນເດ້ພີ່ນ້ອງ ຖ້າວ່າບໍ່ລຶ້ງກັນຄັກແນ່ນີ້ ເພິ່ນບໍ່ຂາຍໃຫ້ອີ່ຫຼີເດ້ນີ້. ຄັນຂາຍລະໂຕເທົ່າໃດ? ຄັນສົມມຸດຂາຍ 200,000 ກໍພໍຊື້ເດ້. ໃຫຍ່ນ້ອຍກໍ 200,000 ໄລ່ສ່ຳກັນເບິດເລີຍ. ໂອ້ ໂອ້ ຂາຍເປັນໂຕ ບໍ່ໄດ້ເວົ້າເລື່ອງນ້ອຍເລື່ອງໃຫຍ່ນະ. ຈະມັກໂຕໃດເອົາໂລດ ເປັນໂຕມາແລ້ວແມ່ນ 200,000 ເລີຍ. ເກັບມາແລ້ວທາງນັ້ນ ເຫຼືອແຕ່ຫ້ຳເນາະ. ເອົາມາແລ້ວ ມາແລ້ວ ວຸ່ນວາຍຂະໜາດ. ເອົາ ໝູ ຄືຊິແມ່ນໝູເຈົ້າອື່ນ ໝູເຈົ້າອື່ນແລ້ວເພິ່ນລະບໍ່ຢາກໃຫ້ມາກິນ. ແມ່ນນ້ຳລິນໃໝ່. ໂອ້ ມາແລ້ວເດ້. ຫຶ? ນ້ຳລິນໃໝ່ຫວາ? ເອີ ໃໝ່ ຫາກະເຮັດໄດ້ນີ້ເນາະ. ແມ່ນ ຍັງບໍ່ຮອດເດືອນຊ້ຳເດ້ນີ້. ເປີດກ້ອງເລີຍ. ວາວ ອີຫຍັງກະ ວ້າຍ ໂອກາດໜ້າຈັ່ງມາອາບຊະ. ໂອ້ ພີ່ມາເລາະເບິ່ງເຮືອນເພິ່ນນີ້ ຄັກໆໆ. ເບິ່ງອີ່ແມ່ເພິ່ນກຳລັງເຮັດອີຫຍັງຢູ່. ອໍ ສະບາຍດີຕອນເຊົ້າໆ ແມ່. ສະບາຍດີ. ໂອ້ ຢູ່ຈັກຄົນເຮືອນເຮົາອະ? ເຮືອນນີ້? ໂດຍ. ສີ່ຄົນ. ສີ່ຄົນ. ໂອ້ ໄກ່ຢູ່ເຮືອນນີ້. ສະບາຍນະ. ນີ້ວ່າໄກ່ ສອງໂຕນີ້ແຫຼະ ຫຼາຍມັນ ມັນໄປຫຼິ້ນເນາະ. ມັນໄປລົມສາວ ມັນໄປລົມສາວ. ສອງໂຕນີ້ລະພິເສດສຸດເນາະ. ເຮືອນຫຼັງນັ້ນມີຜູ້ສາວບໍ່? ເຮືອນຫຼັງນະ ຍັງ ມີຜູ້ສາວອະ? ບໍ່ມີຕິ? ບໍ່ມີ. ເອີ ມີແຕ່ເຂົາເຈົ້າເອົາຜົວ. ໃຫຍ່ບໍ່ແມ່ນບໍ່ມີ. ເອີ ມີແຕ່ລູກສາວ ແຕ່ບໍ່ມີຜູ້ສາວ ຍັງບໍ່ທັນໃຫຍ່. ຈັກປີຈັ່ງເອີ້ນຜູ້ສາວ? ເອົາເປັນຜູ້ສາວກັນ 15 16 ປີພຸ້ນແຫຼະ. 15 16 ເນາະ ຈົນກວ່າທີ່ຈະປຸກເຮືອນໃຫ້ເນາະ ປຸກຕູບນ້ອຍໃຫ້ນະ. ເອີ ແນວນັ້ນໄດ໋ ປຸກຕູບນ້ອຍໃຫ້ລະເປັນຜູ້ສາວໂລດ. ໄປມາທາງພີ້ກ່ອນ ບ່າວກອງໄຊ. ທາງນີ້ນີ້ ໂອ້ ຄອກໄກ່ເພິ່ນນີ້ ເພິ່ນໃຊ້ອັນ ອີຫຍັງກໍ ໃບຕອງຄໍເນາະ ມັນຫາງ່າຍ. ຄັນຊິໄປຊື້ສັງກະສີມາມຸງຄອກໄກ່ພັດມັນໄກ. ເບິ່ງບ້ານເຮືອນເພິ່ນ. ໂອ້ ເຮືອນຫຼັງນີ້ຄັກເດ້ ຄັກໆໆ ເຮືອນຫຼັງນີ້. ຕຽມແລ້ວ ໂອ້ ຮັບແຂກ ຕຽມ ຮັບແຂກໄດ້ໄດ໋. ເອີ ບໍ່ເຂົ້າດອກ ເອີ ສັ່ງ ໂອ້ ເພິ່ນໃຊ້ໂຊລາ ເບິ່ງແຜ່ນໂຊລາເພິ່ນນະ ບັກໃຫຍ່ເລີຍພີ່ນ້ອງ ແຜ່ນໂຊລາເພິ່ນ. ໂອ້ ເພິ່ນໃຊ້ ເພິ່ນລ້ຽງໝາໄວ້ເຝົ້າເຮືອນເພິ່ນ. ບ້ານເພິ່ນນ້ອຍແຕ່ ຫົວອ້ອມເລີຍເດີ. ຫົວອ້ອມໄດ໋ນີ້. ເຮືອນເພິ່ນ ເບິ່ງພີ່ນ້ອງ ເຮົາຊິຂຶ້ນມາເບິ່ງທາງເທິງພູເນາະ ເຮົາປີນຂຶ້ນມາພູ ເພື່ອໃຫ້ພີ່ນ້ອງໄດ້ເຫັນວິວບັນຍາກາດມຸມສູງໆເນາະ. ບ່າວຕຽງບໍ່ໄດ້ຖືໂດຣນມາ ເພາະວ່າຄິດວ່າປົກກະຕິນີ້ຝົນຕົກເດ້ພີ່ນ້ອງ ປົກກະຕິນີ້ຝົນຈະຕົກຂະໜາດເລີຍແຖວນີ້. ບັນຍາກາດທາງດ້ານພູເຂົາຂອງບ້ານມະກາພີ່ນ້ອງ ຢູ່ທາງດ້ານພຸ້ນກະຊິເປັນສາຍນ້ຳນ້ອຍໄຫຼຜ່ານ ເຊິ່ງເປັນສາຍນ້ຳຫຼັກທີ່ຫຼໍ່ລ້ຽງຊີວິດຂອງຊາວບ້ານບ້ານມະກາ. ບ້ານມະກາກະເປັນຊົນເຜົ່າຕຣີເນາະ ເປັນຊົນເຜົ່າຕຣີ ຫຼືວ່າເວົ້າພາສາຂ່າ ເຊິ່ງມີບ້ານດຽວຢູ່ໃນເມືອງນາກາຍເຮົາທີ່ໃຊ້ພາສານີ້ ແລ້ວກະພາສາມະກອງທົ່ວໄປນີ້ຄືບໍ່ຮູ້ເລື່ອງກັນເລີຍລະ ເວົ້າກັນບໍ່ຮູ້ເລື່ອງເລີຍ. ໃນປັດຈຸບັນນີ້ຢູ່ບ້ານມະກາ ເພິ່ນກຳລັງຈະໂຮມເອົາບ້ານໃຕ້ ເຊິ່ງມີຈຳນວນຫຼັງຄາເຮືອນຢູ່ປະມານ 12 13 ຫຼັງຄາເຮືອນນັ້ນ ເຂົ້າມາຢູ່ກັບບ້ານມະກາກາງນີ້ ອັນເນື່ອງຈາກວ່າ ມັນຈັ່ງສະດວກກັບການພັດທະນາ ບໍ່ວ່າຈະເປັນການຕໍ່ນ້ຳລິນ ການເຂົ້າໂຮງຮຽນ ແລ້ວກະແພດປະຈຳບ້ານປະຈຳເຂດ ຈັ່ງໄດ້ມາຮັກສາງ່າຍເນາະ. ກໍຫຼາຍຢ່າງເລີຍພີ່ນ້ອງ ຖ້າຢູ່ກະແຈກກະຈາຍກັນ ມັນກະຮັກສາຍາກ ແລ້ວກະເວລາທີ່ເຮົາຈະພັດທະນາອີ່ຫຍັງ ມັນຍາກເນາະ. ດຽວເຮົາເລາະເບິ່ງ ນີ້ ສັງກະສີທີ່ເພິ່ນມຸງນີ້ ສັງກະສີມາຈາກຫວຽດນາມເດ້ ເພາະວ່າບ້ານນີ້ມັນໃກ້ຫວຽດນາມ ບ້ານນີ້ໃກ້ຫວຽດນາມ. ເຮືອນຫຼັງດຽວກັນ ອັນນີ້ຈະເປັນເຮືອນຄົວ. ໂອ້ ເພິ່ນ ເຮືອນດຽວກັນບໍ່ນີ້? ອໍ ອັນນີ້ເຮືອນແທ້ ອັນນີ້ເຮືອນຄົວ. ໂອ້ ບ່ອນເຮັດກິນ. ໂອ້ ມີອັນຊານຍ່າງໄປໄກເລີຍ. ໄປຫາບເອົາບໍ່ນ້ຳນີ້? ໄປຫາບນ້ຳ. ຈາກເຮືອນໃຫຍ່ເພິ່ນມາຫາເຮືອນຄົວນີ້ກໍໄກສົມຄວນ ສ່ຳເຮັດຂົວມາເລີຍເນາະ. ດຽວເຮົາເລາະເບິ່ງທາງນີ້ ຄືບັນຍາກາດດີແຮງເລີຍພີ່ນ້ອງ. ເບິ່ງແບບມັນເຫັນພື້ນຖານຂອງຄົນໃນເມື່ອກ່ອນທີ່ເຮົາດຳລົງຊີວິດທີ່ບໍ່ມີອີ່ຫຍັງ ບໍ່ມີອີ່ຫຍັງທີ່ຈະມາແບບ ຄືບໍ່ມີສັງກະສີ ບໍ່ມີອີ່ຫຍັງຫັ້ນນະ ເຂົາເຈົ້າກໍຈະໄປເອົາວັດຖຸດິບຈາກທຳມະຊາດເນາະ ເຊັ່ນຕອງເຄາະ ເຊິ່ງມັນເປັນວັດຖຸດິບທີ່ຫາງ່າຍທີ່ສຸດຢູ່ໃນຂົງເຂດທີ່ເຂົາເຈົ້າອາໄສຢູ່ ເຂົາເຈົ້າຈຶ່ງໄດ້ເອົາໃບຕອງເຄາະນີ້ມາ. ເພິ່ນໃຊ້ໂຊລາເຊວ ໂອ້ ແຜງໃຫຍ່ໆເລີຍໂຊລານີ້ ແຜງໃຫຍ່ໆເລີຍ. ບໍ່ແມ່ນເນາະ ມາແຕ່ບ້ານໝາກກາ ມາແຕ່ພຸ້ນບໍ່ເຈົ້າ? ເອີ້ນວ່າກຽງ ຮະ? ມາແຕ່ບ້ານໝາກກາ ມາແຕ່ບ້ານພະລາດ ບ້ານໃຕ້ພຸ້ນແມ່ນບໍ່? ໂອ້ ໜຶ່ງຄົວເຮືອນຕົວແທນ ດີເດ້ ມື້ນີ້ເພິ່ນຊິມາໝູ່. ໂອ້ ດຽວເຮົາຊິມາເຮັດເຮືອນຊ່ອຍເດີ. ເຮົາຊິເອົາໂຊລາເຊວໃຫ້ ມີຢູ່ບໍ່? ມີແລ້ວບໍ່ໂຊລາເຊວເຈົ້າ? ບໍ່ມີ ບໍ່ມີ. ອັນນີ້ກໍຍັງເພິ່ນອອກໃຫ້ລາວ. ໂອ້ ບໍ່ ບ້ານຊ່ອຍ. ໂອ້ ເພາະວ່າຍ້າຍມາໃໝ່ເພິ່ນບອກ ຍ້າຍມາໃໝ່ພີ່ນ້ອງ ແລ້ວກໍພື້ນທີ່ທີ່ເພິ່ນປຸກເຮືອນ ຄືຢູ່ຈຸດ ຢູ່ແຖວໆນີ້ນີ້ ເວົ້າເລື່ອງເນື້ອທີ່ດິນການປຸກເຮືອນນີ້ ເຂົາເຈົ້າຊິບໍ່ໄດ້ຊື້ ບໍ່ໄດ້ຊື້ ມີແຕ່ຈັດແຈງເນາະ ຈັດແຈງໃຫ້ກັນ ແລ້ວກໍໄປປຸກເລີຍ. ສັງເກດວ່າຢູ່ໃນພື້ນທີ່ຈຸດນີ້ນີ້ ມັນຈະເປັນລັກສະນະຄືແອ່ງກະທະເນາະ ເຮືອນສ່ວນຫຼາຍເຂົາເຈົ້າຈະມາປຸກຢູ່ເທິງໂນນ ເທິງໂນນກໍຕ້ອງໄດ້ຂຸດໃຫ້ມັນພໍດີປຸກເຮືອນໄດ້ກ່ອນ ແລ້ວເຂົາເຈົ້າຈຶ່ງປຸກ. ທີ່ເຫັນເຂົາເຈົ້າມຸງພວກໃບຕອງຄໍນີ້ນະ ຈຳນວນໜຶ່ງມັນກໍ ຄັນວ່າໄປຊື້ນີ້ມັນໄກແຮງ ມັນໄກ ມັນໄປໃນເມືອງມານີ້ ຄ່າໃຊ້ຈ່າຍກໍສູງຂຶ້ນ ກໍເລີຍໄດ້ມາເອົາອັນພວກໃບຕອງຄໍນີ້ ທີ່ມັນຫາງ່າຍທີ່ສຸດຢູ່ໃນຂອບເຂດເຂົາເຈົ້າອາໄສຢູ່. ຍ້າຍມາຈັກມື້ລະ? ຫຼາຍມື້ ຫຼາຍມື້ແລ້ວເນາະ. ນອນຢູ່ໃສຊະບັດນີ້? ນອນຢູ່ເຮືອນນ້ອງ. ເອີ ເຮືອນນ້ອງນີ້ບໍ? ຈັກຫຼັງລະຍ້າຍມາ? ມາພ້ອມດຽວ ຢູ່ສາມ ສາມຫຼັງ ສາມຫຼັງເນາະ ສາມສີ່ ສາມສີ່ຫຼັງ. ຢູ່ໃສແດ່? ລຸ່ມ. ເອີ ຢູ່ລຸ່ມ. ຢູ່ລຸ່ມ. ໂອ້ ພໍດີມື້ນີ້ພວກເຮົາຊິມາມອບໂຊລາເຊວໃຫ້ເພິ່ນພີ່ນ້ອງ. ຫຼັງຈາກເຮົາກິນເຂົ້າກິນຫຍັງແລ້ວກະຊິມີກິດຈະກຳກັບນ້ອງໆນັກຮຽນ ແລ້ວກະມອບໂຊລາ. ເອົາ ດີໃຈ ດີໃຈ ມາຢູ່ຮ່ວມກັນມັນຈັ່ງງ່າຍເນາະ. ໂອ້ ອັນນີ້ນີ້ແມ່ນເຂົາເຈົ້າກໍໄປຊ່ອຍແມ່ນບໍ່? ເອີ ຊາວບ້ານຊ່ອຍເນາະ. ບ້ານຊ່ອຍ. ເອີ ແລ້ວຊິເອົາອັນນັ້ນມາເຮັດຫຍັງໂຕນະ? ນີ້ ເຮັດຝາ ຝາເຮືອນ. ອໍ ເອົາໄມ້ ນີ້ໃຫ້ເບິ່ງແດ່ນີ້. ຫຶ? ນີ້ໄດ້ ມັນຈະບໍ່ໃຫ້ມັນຮົ່ວ. ເອົາເຊືອກຟາງມັດເນາະ. ເອີ ມັນຕິດ ໜີບບໍ່ຖືກເລີຍ ຄັນໜີບບໍ່ຖືກຈັງຫວະນີ້ມັນຮົ່ວເລີຍ. ໄປເປ້ເອົາໄກບໍ່? ຢູ່ແຕ່ພູພຸ້ນບໍ່? ຕາມພູນີ້ເນາະ. ຢູ່ເຂດເຮົານີ້ກໍຍັງຫາງ່າຍຢູ່ເນາະ ໃບຕອງຄໍນີ້ເນາະ. ໂອ້ ອັນນີ້ບໍ່ ເພິ່ນເອີ້ນປີ້ງ ອັນນີ້ເນາະ ປີ້ງໃບຕອງ. ແລ້ວກໍເໜັບລົງ. ບາງບ່ອນເຂົາຈະມັກເອົາຫຍ້າ. ເຂົາຈະ ແຖວນີ້ບໍ່ມີຫຍ້າຄາເດ້. ໂອ້ ມີຄືກັນເນາະ ມັນຍາກເນາະ. ຫຍ້າໄຜ່ເນາະ. ຕົວນີ້ມັນງ່າຍ ມັນໄວເດ້. ໄປເອົາຍາກໄດ໋. ເປຢູ່ສັນພູພຸ້ນເນາະ. ໂອ້ ໃບໜຶ່ງລະພັບເຂົ້າກັນ. ຕ້ອງໄດ້ຊ້ອນນີ້ ມີຈັງຫວະຢູ່ໄດ໋ ຈັງຫວະຮັບນ້ຳເດ້. ມັນເປັນຮ່ອງ. ຕ້ອງໄດ້ດຶງແໜ້ນໆ ອີ່ຫຼີເດ້ເນາະ. ກໍອາໄສກອງຟືນກອງໄຟນີ້ແຫຼະ ເປັນບ່ອນໃຫ້ໄອອຸ່ນກັບເຂົາເຈົ້າ. ປິ່ນຫງາຍຄວ່ຳຢູ່ບໍ່? ຄິດວ່າເອົາແບບໃດກໍເອົາເລີຍນະ. ອັນນີ້ຫງາຍ. ກໍຖ້າເຮົາຫງາຍ ຫງາຍໝົດນີ້ບໍ່ໄດ້ເນາະ. ບໍ່ໄດ້. ໄດ້ແຕ່ມັນຮົ່ວແມ່ນບໍ່? ເຮັດໄດ້ແຕ່ມັນຮົ່ວເນາະ. ຈ້າມໜຶ່ງມີຈັກອັນ ຈັກໃບນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໃບພຸ້ນນະ. ບໍ່ຮອດ ບໍ່ຮອດ. ໃບນ້ອຍເນາະ ຕົວນັ້ນ. ໃບນ້ອຍ ໜຶ່ງໃບ. ໃບໜຶ່ງແລ້ວບໍ່ຫະ? ອັນນີ້ໃບໜຶ່ງ. ອໍ ສອງອັນນະໃບໜຶ່ງ ຄູ່ໜຶ່ງນະເປັນໃບໜຶ່ງເນາະ. ຈີກອອກນີ້ມັນແປະ. ເນາະ. ພີ່ນ້ອງມາເບິ່ງ ອັນນີ້ເພິ່ນຊິເອົາມາຂັງ ມາຂັງເຮັດຝາເຮືອນເນາະ ເປັນໄມ້ໄຜ່ ເພິ່ນມາສັບໆ ແຖວເຮົາຊິເອີ້ນວ່າໄມ້ພາກ. ເພິ່ນຊິເຮັດເຮືອນ ກຳລັງເຮັດເຮືອນນີ້ ເຮືອນທີ່ຍົກຍ້າຍມາຈາກບ້ານພະລາດ ຫຼືວ່າບ້ານປາກກາໃຕ້. ດຽວເຮົາເລາະເບິ່ງໂຊນທາງນີ້ອີກຕື່ມອີກພີ່ນ້ອງ ເພິ່ນ ນີ້ເບິ່ງເຮືອນເພິ່ນນີ້ ໂອ້ ແບບດັ້ງເດີມແທ້ໆ. ເນາະ ບັນຍາກາດທາງດ້ານນີ້ກໍເບິ່ງພູ ສາຍນ້ຳ ສາຍຫ້ວຍ ໂອ້ຍ ຄັກແຮງພີ່ນ້ອງ. ເພິ່ນຈຳນວນໜຶ່ງເພິ່ນກໍໄປຫາບເອົານ້ຳມາ ບໍ່ຮູ້ວ່າເພິ່ນໄປຫາບຢູ່ໃສ ໜ້າຈະເປັນຫາບມາຈາກຫ້ວຍນ້ຳນ້ອຍພຸ້ນລະ. ໂອ້ ເຮືອນເພິ່ນຢູ່ໃສ? ເພິ່ນເຮັດສວນຜັກໄວ້ຢູ່ນີ້ ເຮັດສວນຜັກ. ຢູ່ໃສເຮືອນເຈົ້ານີ້? ເທິງພຸ້ນ. ເຮືອນຫຼັງກຳລັງອັນເຮັດໃໝ່ຫັ້ນບໍ? ຂ້າມມາແຕ່ຫ້ວຍພຸ້ນນີ້. ໂອ້ ໄປຫາບອີກນີ້ ເພິ່ນຍັງຊິໄປອີກ. ໄປຫາບອີກບໍ່? ເອົາຢູ່ນ້ຳຫຍັງ ນ້ຳນ້ອຍ? ນ້ຳຫ້ວຍນີ້ ນີ້ ອັນນີ້ກໍໄປນີ້ ໄປຫາບນ້ຳອີກນີ້ກໍໄດ້ນີ້. ໄປທາງລູກພ້ອມ. ນີ້ຄືໄປທາງພຸ້ນ. ຄືບໍ່ຫາບຢູ່ນີ້? ອັນນີ້ເຮືອນບໍ່? ຄອກໄກ່ບໍ່? ບໍ່ແມ່ນຄອກໄກ່. ບ່ອນເຮືອນຜູ້ຍິງຫັ້ນບໍ່? ອໍ. ອັນນັ້ນບ່ອນຄອດລູກ. ບ່ອນເກີດລູກ ມີຄົນເກີດແລ້ວ? ຍັງ. ຍັງ ຕຽມໄວ້ເນາະ. ມີຜູ້ຍິງຖືພາແມ່ນບໍ່? ແມ່ນເມຍນ້ອງນະ. ເມຍນ້ອງນີ້. ຜູ້ໃດ ຜູ້ນັ້ນບໍ່? ໂດຍ. ອໍ ເອີ້ນລາວມາພີ້ໜ້ອຍໜຶ່ງໄດ້ບໍ່? ລາວອາຍບໍ່? ຈັກເດືອນແລ້ວຖືພາ? 8-9 ເດືອນ. 8-9 ເດືອນ. ມາຫາອ້າຍໜ້ອຍໜຶ່ງ ອ້າຍຖາມໜ້ອຍໜຶ່ງ. ນີ້ ມາເບິ່ງສອງຜົວເມຍນີ້ ມາ ລົງມາພີ່ນ້ອງ. ນີ້ພີ່ນ້ອງ ດຽວຊິພາໄປເບິ່ງ ນີ້ຄືນ້ອງເພິ່ນນີ້ຖືພາ 8 ເດືອນໝົດລະ. 9 ເດືອນ. 9 ເດືອນແລ້ວ. ໂດຍ. ເດືອນຄອງ ຕອນນີ້ເດືອນຄອງເນາະ. ໃນເມື່ອຮອດເດືອນຄອງແລ້ວນີ້ ຄືອັນນີ້ເປັນຜົວ ແລ້ວກະຊິປຸກຕູບໄວ້ແມ່ນບໍ່? ປຸກຕູບໄວ້ຢູ່ຫັ້ນ. ດຽວພາອ້າຍໄປເບິ່ງ ພາອ້າຍໄປເບິ່ງຕູບໄປ ແປັບໜຶ່ງໄປ ພາອ້າຍໄປເບິ່ງ. ຄືຮອດເດືອນຄອງແລ້ວເພິ່ນຊິປຸກຕູບໄວ້ ເພື່ອເກີດລູກ ຄອດລູກເນາະ ແລ້ວກະຈຳນວນໜຶ່ງເພິ່ນກະປຸກໄວ້ ເວລາທີ່ເປັນປະຈຳເດືອນ ແລ້ວເພິ່ນກະປຸກໄວ້. ອັນນີ້ເພິ່ນຕຽມເກີດລູກ. ໂອ້ ນີ້ເພິ່ນເຮັດໄວ້ ໃກ້ໆນ້ຳອີກນີ້. ໂອ້ ໃຊ້ປະຕູ. ໂອ້ ໄຂເບິ່ງໄດ້ບໍ່? ດຽວໄຂເບິ່ງ. ມານ້ອງ ມາ ມາ ຈັກໜ້ອຍຕົກມາ. ອໍ ໄລ່ລັອກມັນເຫັນບໍ່? ເວລາເກີດລູກມີແຕ່ເມຍບໍ່ຢູ່? ບໍ່ ຢູ່ທັງຜົວທັງເມຍ. ຢູ່ທັງຜົວທັງເມຍກໍໄດ້. ນ້ອງຜົວກໍນອນຢູ່ນີ້ເນາະ. ໂດຍ. ເພື່ອຊິໄດ້ເບິ່ງກຳກັນ. ໂອ້ ຄືເຮັດແໜ້ນແທ້ເນາະ ຢ້ານໂຕສັດເຂົ້າເນາະ. ໂອ້ ຊັ້ນແວ່ເຂົ້າໄປກ່ອນ. ໂອ້ ນີ້ພີ່ນ້ອງ ມາເບິ່ງເດີ ຈະມີບ່ອນທີ່ນ້ອງເພິ່ນນອນເນາະ. ໂດຍ. ນ້ອງເພິ່ນນອນບ່ອນນີ້ ແລ້ວກະຈະມີເຕົາໄຟ ບໍ່ເຕັມໃຫ້ເບິ່ງ ຂໍອະນຸຍາດເດີ. ນີ້ເຫັນບໍ່? ຈຸດນີ້ນີ້ຊິເປັນບ່ອນນອນນີ້ ແລະ ຈຸດໂຕທີ່ເປັນຂີ້ດິນຫັ້ນ ເພິ່ນກະດັງໄຟມັນໄວ້ ມັນຈະດັງໄຟຢູ່ຫັ້ນ ແລ້ວກະຈະນອນຜິງໄຟຢູ່ນີ້ ຜົວກະຢູ່ນີ້ ຄື ອ່ະ ດຽວໃຫ້ບ່າວກອງໄຊເບິ່ງ. ຄືເວລາເກີດລູກນີ້ ເຮົາຊິຂຶ້ນໄປເກີດຢູ່ເຮືອນບໍ່ໄດ້ແມ່ນບໍ່? ບໍ່ໄດ້ ຄະລຳ ຄະລຳເນາະ. ຖືວ່າຕ້ອງໄດ້ລົງມາເກີດຢູ່ ຕ້ອງລົງມາເກີດຢູ່ອັນຕູບແບບຊີ້. ບາງເຮືອນຄະລຳ ມັນເປັນນຳຮີດນຳຄອງ ຮີດຂອງຄອບຄົວເຮົາເນາະ. ໂດຍ. ເອົາ ກະໄດ້ຮູ້ຈັກຮີດຄອງປະເພນີຂອງໝູ່ບ້ານອີກ. ເອົາ ຂອບໃຈເດີນ້ອງເດີ ຂອບໃຈທີ່ໃຫ້ເບິ່ງ. ເບິ່ງນີ້ພີ່ນ້ອງ ຕູບທີ່ເພິ່ນໃຊ້ມາເກີດລູກເນາະ. ຄືຢູ່ຈຸດນີ້ກໍຊິມີແມ່ນ້ຳໄຫຼຜ່ານນີ້ເນາະ. ນີ້ຄືໂລເຄຊັນໝູ່ບ້ານເພິ່ນ ກັບຈຸດທີ່ເພິ່ນຕັ້ງເຮືອນຕັ້ງຊານໄວ້ເນາະ. ສຸດຍອດເລີຍ. ສະບາຍດີ ສະບາຍດີ. ສວນຜັກ ເພິ່ນເຮັດສວນຜັກ ແຖວນີ້ຕ້ອງໄດ້ປູກກິນເອງ. ດ້ປູກກິນເອງເບິດແຖວນີ້ນະ. ຕຽມໄປລ້າງໜ້າລ້າງຕາຢູ່ນ້ຳລິນ. ໂອ້ ປ່ຽນນ້ຳມັນເຄື່ອງພຸ້ນນີ້ ເປົ່າເອົາເລີຍເນາະ. ນີ້ ໂອ້ ນີ້ ມັນບໍ່ມີອຸປະກອນເດ້ພີ່ນ້ອງ ກໍຕ້ອງໄດ້ແກ້ໄຂດ້ວຍຕົວເອງ. ຄືຄົນແຖວນີ້ນີ້ ເຂົາເຈົ້າຕ້ອງແປງລົດເປັນລະ ເພື່ອຊິນັ້ນເນາະ. ໂອ້ ເອົາ ຕ້ອງເປັນຊ່າງເອງຫັ້ນແຫຼະ ເພາະວ່າ ຄືເຂົາເຈົ້ານີ້ບໍ່ໄດ້ໄປຮຽນເດ້ ເຂົາເຈົ້າອາໄສປະສົບການເປັນເອງ. ແປງລົດນີ້ກໍວ່າບາງຄົນນີ້ມ້າງຮອດຈັກໄດ້ ກໍຍອມຮັບຢູ່ວ່າ ໄປເອົາຄວາມຮູ້ມາແຕ່ໃສຫັ້ນນະເນາະ. ໄປຮຽນກໍບໍ່ໄດ້ໄປຮຽນເນາະ ໄປຮຽນແປງຫັ້ນນະ ແຕ່ແປງເປັນ ແຕ່ສ້ອມລົດເປັນ. ສາວຫຍັງເກາະອັນນີ້ຫະ? ບະ ເຈົ້າຊື່ຫຍັງ? ຂ້ອຍຊື່ຮົ່ມ. ຮົ່ມ. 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 ເຈົ້າເປັນຜູ້ບ່າວບໍ່? ຊົ່ວ 50 ປີກວ່າ ຈຸ້ມກໍກ້ອຍ 50 ປີ. ເຕັ້ນ ເຕັ້ນກ່ອນບາດໜຶ່ງ. ບໍ່ໄດ້ນະ ເຕັ້ນບໍ່ໄດ້. ຄັນຄົນທີ່ເວົ້າລາວບໍ່ເກັ່ງນີ້ ຄືຄົນທີ່ອາດຈະບໍ່ໄດ້ອອກໄປທາງນອກຫຼາຍປານໃດເນາະ. ໄປ ດຽວເຮົາເລາະເບິ່ງ. ແມ່ນ ຄົນທີ່ອອກໄປທາງນອກແດ່ນີ້ກໍຊິເວົ້າລາວໄດ້ຫັ້ນນະ. ເພິ່ນໃສ່ນ້ຳລິນ ຈຳນວນໜຶ່ງກະໃສ່ນ້ຳລິນ ຈຳນວນໜຶ່ງກະຍັງໄປຫາບເອົານ້ຳຫ້ວຍມາໃສ່ຢູ່ ແລ້ວແຕ່ເຂົາເຈົ້າສະດວກ ແລ້ວກະໄກເນາະ ເຂົາເຈົ້າກະຫາບຂຶ້ນໄປເທິງເຮືອນຄືກັນ. ມາລ້າງໜ້າລ້າງຫຍັງຢູ່ນີ້. ດຽວເລາະເບິ່ງຕື່ມພີ່ນ້ອງ ກັບບັນຍາກາດຍາມເຊົ້າຢູ່ບ້ານມະກາ ກ່ອນທີ່ພວກເຮົາຈະໄປເຮັດກິດຈະກຳກັນເນາະ. ຄົບແລ້ວ. ບ້ານເຮືອນເພິ່ນກະຊິປະມານນີ້ພີ່ນ້ອງ ບ້ານມະກາ. ໂອ້ ເບິ່ງແຜງໂຊລາເພິ່ນ ໃຊ້ໂຊລາຈົນເບິດເລີຍ. ເບິ່ງບັນຍາກາດນີ້ພີ່ນ້ອງ. ໂອ້ ຄັກແຮງ ຄືໄດ້ເຫັນທຸກສິ່ງທຸກຢ່າງເລີຍຢູ່ໃນໝູ່ບ້ານແຫ່ງນີ້ເນາະ. ບໍ່ວ່າຈະເປັນເຮືອນຊານທີ່ເປັນພື້ນຖານຂອງມະນຸດ, ສອງມາກໍຄືການລ້ຽງສັດ, ການໃຊ້ຊີວິດຕ່າງໆ ຖືວ່າບໍ່ມີສິ່ງອຳນວຍຄວາມສະດວກອີ່ຫຍັງ, ແຕ່ເຂົາເຈົ້າກະສາມາດປັບໂຕເອງຢູ່ໄດ້ເຂົ້າກັບສິ່ງແວດລ້ອມຂອງເຈົ້າຂອງ. ສັດລ້ຽງຂອງເຂົາເຈົ້າ ງົວຫຼາຍ, ງົວ ເປັດຫຼາຍ. ກຳລັງແຕ່ງກິນບໍ່? ເພິ່ນເອົານ້ຳລິນ. ບ້ານທາງນີ້ຄັກຂະໜາດເລີຍ. ບັນຍາກາດແບບຄັກແຮງ ຊິວ່າຈັ່ງໃດພີ່ນ້ອງ ຄືມັນມີມົນສະເໜ່ຢູ່ທີ່ພວກໃບຕອງຄໍພວກນີ້ນະ ທີ່ເຂົາເຈົ້າເອົາມາເຮັດຄອກໝູ. ອັນນີ້ຈະເປັນຄອກໝູນີ້ ຄອກໝູ ຄອກແບ້ ຄອກໄກ່. ແຍກບໍ່ອອກດອກ ກະວ່າອັນໃດເປັນເຮືອນຜູ້ສາວ ທີ່ເຂົາເຈົ້າປຸກໄວ້ໃຫ້ຕອນທີ່ເປັນປະຈຳເດືອນ ຫຼື ປຸກມາຕຽມທີ່ຈະເກີດລູກວ່າຊີ້. ເອົາ ພີ່ນ້ອງ ດຽວບ່າວຕຽງຄຳກໍຊິໄດ້ຈົບເລື່ອງລາວໃນເຊົ້ານີ້ໄວ້ແຕ່ສ່ຳນີ້ກ່ອນເນາະພີ່ນ້ອງເນາະ. ກະສະຫຼຸບແລ້ວກະຄື ບ້ານນີ້ເປັນບ້ານຊົນເຜົ່າຕຣີ ເວົ້າພາສາໄທຂ່າເນາະ. ເວລາທີ່ເຂົາເຈົ້າຈະເກີດລູກ ຫຼື ເປັນປະຈຳເດືອນ ເຂົາເຈົ້າຈະໄປປຸກຕູບຢູ່ນອກເຮືອນ ຫຼືວ່າບໍລິເວນເຮືອນແຫຼະ ແຕ່ບໍ່ແມ່ນເທິງເຮືອນ ເພາະວ່າເຂົາເຈົ້າຖືວ່າຖ້າເກີດລູກຢູ່ເທິງເຮືອນນີ້ ມັນຈະຄະລຳ ຈະເຮັດໃຫ້ພວກສິ່ງທີ່ເຂົາເຈົ້າບູຊານະ ຜີບັນພະບຸລຸດເຂົາເຈົ້ານີ້ມາເຮັດໃສ່ເຂົາເຈົ້າ ແລະ ເຮັດໃຫ້ເຂົາເຈົ້າເຈັບເປັນ. ເຂົາເຈົ້າຈຶ່ງຈຳເປັນຕ້ອງໄດ້ລົງໄປປຸກຕູບ ເພື່ອຈະເກີດລູກ ແລ້ວກໍເປັນປະຈຳເດືອນເນາະ. ນີ້ກໍຄືຮີດຄອງປະເພນີຂອງເຂົາເຈົ້າເນາະ ກໍບໍ່ວ່າກັນພີ່ນ້ອງເອີຍ. ເອົາ ດຽວບ່າວຕຽງຄຳຂໍຈົບໄວ້ແຕ່ສ່ຳນີ້ກ່ອນເນາະ. ເອົາໄວ້ໂອກາດໜ້າພໍ້ກັນໃໝ່ຄລິບໜ້າ. ດຽວພວກເຮົາຊິເຈີວິຖີຊີວິດຂອງພີ່ນ້ອງຊາວບ້ານໝາກກາຈັ່ງໃດແດ່ ກໍຝາກຕິດຕາມນຳກັນ. ສະບາຍດີ.